ອັນນີ້ເຮືອນເຈົ້າບໍ່ ອັນນີ້ນະ? ເຮືອນ ໂດຍລະ. ອັນນີ້ເຈົ້າເຮັດຫຍັງອັນນີ້ນະ? ໄປຕັດຜົມໃຫ້ນີ້ນະ? ຮະ? ຜູ້ນີ້ກະຜູ້ ຊົງຜົມຫຼໍ່ແທ້ ໃຜຕັດໃຫ້ນີ້? ໂອ້ຍ ໝຸນເບິ່ງຢູ່ ໝຸນເບິ່ງຢູ່ຫາ ໝຸນເບິ່ງຢູ່. ໂດຍ ໂດຍ ໃສນະ? ມາແຕ່ຊ່ອນບໍ່? ໄດ້ຢູ່ບໍ່ຫາ? ພີ່ນ້ອງເອີຍ ໃສຫາ ເບິ່ງບ່າວເບິ່ງຢູ່ຫາ ບ່າວເບິ່ງດູຫາ ໄດ້ບໍ່? ເອົາເບິ່ງດູ ເບິ່ງຫາ ເບິ່ງຫາ ໄດ້ຫຍັງ ໄດ້ຫຍັງນີ້? ໄດ້ກະປູ. ອໍ ໂຕ ຫຼາຍຄົນອີ່ຫຼີລູກນີ້ເນາະ. ຈັກຄົນທັງໝົດນີ້? ຫ້າ ຫ້າຄົນ. ໜຶ່ງ ສອງ ສາມ ສີ່ ຫ້າ ຫ້າຜູ້ນັ້ນເນາະ. ຜູ້ນີ້ເດ້ອາຍຸ ນີ້ອ້າຍ ອ້າຍບໍ່? ອ້າຍ ອ້າຍກົກບໍ່? ເອົ້າ ຄືຜູ້ນ້ອຍແທ້ຊະ? ອ້າຍຄືຜູ້ນ້ອຍແທ້ ຄືຜູ້ນ້ອຍກວ່າໝູ່ ປະມານ 5 ເດືອນແລ້ວ. ຢູ່ນີ້ 5 ເດືອນແລ້ວ. ຫ້າ ອໍ ມາຢູ່ພັກເຊົາຢູ່ນີ້ 5 ເດືອນແລ້ວເນາະ. ອັນນີ້ດິນໃຜທີ່ວ່າເຈົ້າຢູ່ນີ້? ນະ ດິນໃຜຫຳ? ນີ້ ບໍ່ແມ່ນດິນເຈົ້າບໍ່? ບໍ່ແມ່ນ ມາຂໍຢູ່ບໍ່ນີ້ນະ? ມາຂໍຢູ່. ໝ່ອງເຈົ້າຢູ່ປັດຈຸບັນແຕ່ກີ້ໄດ້ໃສ? ໝ່ອງເຈົ້າຢູ່ແຕ່ກ່ອນຫັ້ນນະ ເປັນຫຍັງຄືໄດ້ຍ້າຍມາຢູ່ນີ້? ຮະ ເພິ່ນບໍ່ໃຫ້ຢູ່ບໍ່ ຫຼືວ່າແນວໃດ? ເຮົາບໍ່ຮູ້. ບໍ່ຄຳ ເຈົ້າຟັງວ່າຮູ້ບໍ່? ບໍ່ຮູ້ປານໃດ. ເອົາ ຄືຕອບໄດ້ຊັ້ນນະ. ຜົມເຈົ້ານະ ເຈົ້າຕັ້ງຕັດແບບນີ້ບໍ່? ບໍ່ມີ ນີ້ ເປັນຫຍັງ ຄັນບໍ່? ຄັນ. ຄັນແລ້ວມັນຫຼົ່ນ. ໂອ້ ມັນຫຼົ່ນເອງເລີຍນີ້ນະ. ທາງໄປມັນກຶດຊັກໄດ້ນຳ. ອັນຕາເພິ່ນເປັນຫຍັງຊັ້ນນີ້? ຕາ ອັນນີ້ ເພິ່ນເປັນຫຍັງ? ເປັນຫຍັງຕາ? ຫາລູກເຈົ້າ ເອົາຊ່ຳນີ້ ແຕ່ຍັງນ້ອຍບໍ່? ນ້ອຍ ແຕ່ຍັງນ້ອຍນະ. ເປັນແຕ່ນ້ອງນ້ອຍພຸ້ນ. ໂອ້ ຜູ້ນີ້ຜູ້ຍິງບໍ່ນີ້? ຜູ້ຍິງ. ຜູ້ນີ້ເດ້? ຜູ້ຍິງ ຜູ້ຍິງຄືກັນອີກ. ຜູ້ຍິງກໍຕັດຜົມໄປຊິ. ຜູ້ນີ້ກໍຜູ້ຍິງ. ຜູ້ຍິງເບິດສີ່ເລີຍບໍ່ນີ້? ເອົ້າ ນຶກວ່າຜູ້ຊາຍ. ໂອ້ຍ ພີ່ນ້ອງເອີຍ ນີ້ຊົງຜົມເພິ່ນນະເນາະ. ເຈົ້າໃຜຊື່ ຜູ້ນີ້ວ່າຊື່ວ່າຈັ່ງໃດຜູ້ນີ້? ຊື່ນີ້? ໂດຍ ນ້ອງ. ຜູ້ນີ້ເດ້? ຈັນ. ຈັນ. ຮັກ. ຮັກ. ຈ້ອຍ. ຈ້ອຍ. ຂະໜົມ. ສະບາຍດີ. ສະບາຍດີ. ບໍ່ຄ່ອຍເວົ້າບໍ່? ພີ່ນ້ອງເອີຍ ຄືເວົ້າແຫຼະພີ່ນ້ອງເອີຍເນາະ ບໍ່ຈິດ. ເພິ່ນກໍຜູກແຄ່ນີ້ເລີຍເນາະ ກຸບໆ ໄປທຳ. ເຈ້ ມີຜູ້ມາແປໃຫ້ນະ ຕ້ອງຖາມເພິ່ນ. ເຮົາກໍບໍ່ມີຫຍັງ ມື້ນີ້ກໍມີກະຕົ້ມຂະໜົມມາຝາກມາຕ້ອນທາງນ້ອງໆເພິ່ນ ແລ້ວກໍກັບອັນ ຊິເອົາເງິນໃຫ້ເນາະ. ອັນເອື້ອຍ ອັນ ຂໍອະນຸຍາດເອົາ ນັ່ງງາມໆ ນັ່ງງາມໆ ນັ່ງໃໝ່ ຕົວຄູ່ໃໝ່ ຕົວຄູ່ ເອົາເງິນໃຫ້ເດີ. ໂດຍ ໂດຍ ຕົວມືເອົາ ຕົວມືເອົາຊິ ແສນໜຶ່ງເດີ ບໍ່ໄດ້ຊື້ເຂົ້າຊື້ນ້ຳ ຊື້ນ້ຳຊື້ໃນກິນ ພີ່ນ້ອງເອີຍເນາະ. ກະເປັນເງິນຂອງທາງໄອວີເນາະ ມີແຕ່ເຮົາຊິເອົາໄວ້ຊ່ອຍເຫຼືອເບື້ອງຕົ້ນແບບນີ້ ພີ່ນ້ອງເອີຍ. ແບບວ່າເຮົາໄປແຕ່ລະເຂດແຕ່ລະໝ່ອງກະບໍ່ໄດ້ເອົາໃຫ້ເພິ່ນກ່ອນເທື່ອນະ ບໍ່ໄດ້ຊື້ນ້ຳຊື້ໃນກິນໃນເບື້ອງຕົ້ນເນາະ. ພີ່ນ້ອງເອີຍ ກະເພິ່ນກະຄຸຍບໍ່ຄ່ອຍຮູ້ປານໃດ ບໍ່ຄ່ອຍຮູ້ປານໃດ ແຕ່ວ່າກະເຫັນແລ້ວກະອີ່ຕົນເພິ່ນຢູ່ເດ້ ລູກຫຼາຍ ລູກຫ້າຄົນ ລູກຫ້າຄົນ. ແຕ່ຜູ້ນີ້ເປັນລູກກົກນີ້ ແລ້ວກໍມີລູກຜູ້ຍິງຄົນໜຶ່ງ ແຕ່ວ່າເພິ່ນບໍ່ເຂົ້າກ້ອງນຳ ພີ່ນ້ອງ ປະມານນັ້ນເນາະ. ກໍຊິລະວັງເດີ ທຸກຍາກລຳບາກແບບໃດ? ບໍ່ມີ ບໍ່ມີ. ທຸກຍາກ ຂາດແຄນ ເຮືອນຊານຢູ່. ເອີຍ ພີ່ນ້ອງເອີຍເນາະ ຂໍອະໄພນຳເດີພີ່ນ້ອງ ວ່າເພິ່ນຄືເພິ່ນບໍ່ຟັງບໍ່ເຂົ້າໃຈເນາະ. ປ້າດໂທ້ ສະບາຍດີ ສະບາຍດີ ເຮັດຫຍັງອັນນີ້? ຮະ? ເຮັດຫຍັງອັນນີ້? ຕາກຫຍັງອັນນີ້? ຟັງຄວາມລາວຮູ້ບໍ່? ສະບາຍດີເດີເອື້ອຍເດີ ສະບາຍດີ ຍົກມືຂຶ້ນ ສະບາຍດີຢູ່ ສະບາຍດີເປັນບໍ່? ສະບາຍດີ ໂດຍ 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 ອັນນີ້ເຮືອນເຈົ້າບໍ່ອັນນີ້ນະ? ເຮືອນ ໂດຍລະ ໂດຍ ອັນນີ້ເຈົ້າເຮັດຫຍັງອັນນີ້ນະ? ຮະ? ໄມ້ແຄນ ອໍ ເຮັດໄມ້ກວາດບໍ່? ເອົາໄປເອົາມາແຕ່ໃສອັນນີ້ນະ? ໄປເອົາມາແຕ່ໃສເກາະ? ຮະ? ໄປເອົາມາແຕ່ໃສນີ້? ໄມ້ອັນນີ້ນະ? ເຈົ້າ ລາວຟັງຄວາມລາວບໍ່ຮູ້ບໍ່ຫາ? ເຮົາບໍ່ຮູ້ ເຈົ້າມາພີ້ຢູ່ຫາ ເຈົ້າມາພີ້ດູ ເຈົ້າຍ່າງມາພີ້ ໄປໃສ ລູກຊາຍບໍ່ນີ້ນະ? ລູກຊາຍບໍ່ນີ້? ລູກນີ້ນີ້ ລູກຊາຍ ຄືຊົງຜົມຫຼໍ່ແທ້ຫຳ ມາພີ້ກັນນະ ມາຢືນຮຽງກັນເບິ່ງຢູ່ຫາ ຮະ ປ້າ ແຕ່ລະຄົນນະເບິ່ງແດ່ ຊົງຜົມ ໄປຕັດຜົມໃຫ້ນີ້ນະ ຮະ ຜູ້ນີ້ກະຜູ້ ຊົງຜົມຫຼໍ່ແທ້ ໃຜຕັດໃຫ້ນີ້? ໂອ້ຍ ໝຸນເບິ່ງຢູ່ ໝຸນເບິ່ງຢູ່ຫາ ໝຸນເບິ່ງຢູ່ ໂດຍ ໂດຍ ຊິເອົາໄປຂາຍບໍ່ອັນນີ້ນະ? ຂາຍຢູ່ໃສ? ຮະ? ຂາຍຢູ່ໃສກ່ອນ? ອັນຊື້ຢູ່ນີ້ແຫຼະ ບໍ່ຮູ້ພີ່ນ້ອງເອີຍເນາະ ລາວບໍ່ຮູ້ຂ້ອຍ ໃສ ຄົນໃດເປັນລູກເຈົ້າ? ຄົນໃດເປັນລູກເຈົ້ານະ? ຄົນໃດເປັນລູກເຈົ້າອະ? ເອົາລູກເຈົ້າ ເຈົ້າມີລູກຈັກຄົນ? ໃຫ້ຖາມເຈົ້າ ເຈົ້າມາຢືນຢູ່ພີ້ ວ່າຊິຖາມເດີ ເວລາວ່າຖາມເຈົ້າ ເຈົ້າເວົ້າໃຫ້ລາວຟັງເດີ ອັນນີ້ນະເຮືອນລາວບໍ່? ອໍ ເຮືອນ ເພິ່ນຢູ່ກັບໃຜນີ້? ເຈົ້າຕ້ອງຖາມຢູ່ ຖາມເພິ່ນຢູ່ ຕະລະ ເມື່ອຕະລະ ເມື່ອຍກໍຢູ່ແຫຼະ ແຕ່ສະໜ້ອຍ ຮະ? ແຕ່ສະໜ້ອຍ ເຈົ້າເວົ້າເປັນຄວາມລາວກໍໄດ້ ເຮົາບ້ານສະໜ້ອຍ ແຕ່ບ້ານສະໜ້ອຍນັ້ນແຫຼະ ລາວຢູ່ກັບໃຜ? ຢູ່ກັບລູກບໍ່? ລູກຜົວລາວເດ້ຊະ ຜົວລາວເດ້ ຜົວມີບໍ່? ລາວບ່າວ ຮະ? ມີ ໃສຜົວລາວໄປໃສ? ມັນໄປແລ້ວ ໄປເຮັດວຽກບໍ່? ໄປເຮັດວຽກບໍ່ຫຳ? ໂອ້ ເພິ່ນໄປເຮັດວຽກຢູ່ໃສ? ເຮັດວຽກ ໂອ້ ນີ້ໄປເອົາໄມ້ແຄ່ ໄປເອົາໄມ້ນີ້ບໍ່? ໂອ້ ເພິ່ນໄປເອົາໄມ້ອັນວ່ານີ້ມາເຮັດກັນພອຍ ຢູ່ໄກບໍ່? ເພິ່ນໄປເອົາຢູ່ໄກບໍ່ນີ້ນະ? ເອົາຢູ່ເທິງນັ້ນແຫຼະ ເອົາຢູ່ເທິງພູບໍ່? ພຸ້ນບໍ່? ປາດໂທ້ ເອົາມາຂາຍ ເພິ່ນມາຮັບຊື້ຢູ່ພີ້ບໍ່? ເພິ່ນມາຮັບຊື້ຢູ່ພີ້ເນາະ ເພິ່ນບໍ່ຮູ້ຄວາມເຮົາຊ້ຳພີ່ນ້ອງເອີຍ ປາດ ແລ້ວຄືແລຈັ່ງຢູ່ແບບຊີ້ອັນນີ້ເນາະ ເພິ່ນມາເຮັດໃໝ່ບໍ່ນີ້ນະ? ເຮືອນໃໝ່ບໍ່ຫຳ? ເຮືອນໃໝ່ນະ ເອົາ ແຕ່ກ່ອນເພິ່ນຢູ່ໃສຊະ ແຕ່ກ່ອນນະ? ແຕ່ກ່ອນນະ ໂດຍ ບໍ່ ອັນ ມີຫຍັງແດ່ ເສື້ອຜ້າໜ້າແພມີຢູ່ບໍ່ນີ້? ບໍ່ມີ ອັນ ນັ່ງຢູ່ນີ້ກໍໄດ້ນີ້ ນັ່ງຢູ່ນີ້ ຕະກູ້ນັ່ງຢູ່ນີ້ ໂດຍ ໂດຍ ເຈົ້ານະຊື່ຫຍັງ? ເຈົ້າມາເປັນຜູ້ແປໃຫ້ບ່າວໄປ ເວລາບ່າວຖາມເຈົ້າຊື່ຫຍັງ ເຈົ້າເປັນຄົນແປເດີ ເຈົ້າເປັນຄົນເວົ້າໃຫ້ເດີ ເພິ່ນຊື່ວ່າຈັ່ງໃດເກາະ? ຊື່ອາກຶມ ອາກຶມ ອາຍຸຈັກປີ? ບໍ່ຮູ້ອາຍຸ ເຈົ້າຢູ່ເຮືອນນີ້ກັບໃຜ? ເຈົ້າເວົ້າພາສາເຈົ້າໃຫ້ລາວຟັງ. ຢູ່ເຮືອນກັບໃຜເຈົ້າ? ເຈົ້າບໍ່ແມ່ນລູກລາວບໍ່? ໃສ ໃຜເປັນລູກລາວຄົນໃດ? ແມ່ເຮົາລູກນີ້ ຜູ້ນີ້ກໍແມ່ນບໍ່? ຜູ້ນີ້ກໍຜູ້ນີ້ ອໍ ໃຜເປັນລູກຊາຍມັນຢືນກັນນະ ແມ່ລູກເຮົາ ມານັ່ງຄືກັນຢູ່ ນັ້ນລູກເຮົານີ້ ຜູ້ນັ້ນກໍແມ່ນບໍ່? ໂອ້ຍ ອີ່ຫຼ້າຈະມາແຕ່ໃສນະ? ມາແຕ່ສອນບໍ່? ໄດ້ຢູ່ບໍ່ຫະ? ພີ່ນ້ອງເອີຍ ໃສຫະ ເບິ່ງບ່າວເບິ່ງຢູ່ຫະ ບ່າວເບິ່ງດູຫະ ໄດ້ບໍ່? ເອົາເບິ່ງດູ ເບິ່ງຫະ ເບິ່ງຫະ ໄດ້ຫຍັງ ໄດ້ຫຍັງນີ້? ໄດ້ກະປູ. ໂອ້ ມາແຕ່ສອນ ລູກສາວບໍ່? ເພິ່ນຟັງຄວາມຮູ້ຢູ່ບໍ່? ມານັ່ງຢູ່ນີ້ຢູ່ຫະ ມານັ່ງຢູ່ນີ້ເບິດທຸກຄົນຢູ່ ມານັ່ງ ນັ່ງຢູ່ກັນຢູ່ ລູກເຈົ້ານະ ມານັ່ງຢູ່ຮຽງກັນເບິດທຸກຄົນນີ້ຢູ່. ໂອ້ ຜູ້ນີ້ເປັນລູກສາວເນາະ ເຈົ້າຊື່ຫຍັງອີ່ຫຼ້າ? ຊື່ນ້ອຍ. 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 ເພິ່ນຢາກອາຍແດ່ຜູ້ນີ້ເນາະ. ລູກສາວບໍ່? ລູກສາວກົກບໍ່ນີ້ນະ? ຜູ້ນີ້ເປັນລູກສາວກົກເນາະ. ພີ່ນ້ອງເອີຍ ລູກສາວກົກ ລາວມາແຕ່ສອນປາ ສອນກົບ ສອນປາ. ປາໂທ້ ຫຼາຍຄົນອີ່ຫຼີລູກນີ້ເນາະ. ຈັກຄົນທັງໝົດນີ້? ຫ້າ. ຫ້າຄົນ. ໜຶ່ງ ສອງ ສາມ ສີ່ ຫ້າ. ຫ້າຜູ້ນັ້ນເນາະ. ຜູ້ນີ້ເດ້ອາຍຸ ນີ້ອ້າຍ. ອ້າຍບໍ່? ອ້າຍນີ້. ອ້າຍກົກບໍ່? ເອົ້າ ຄືຜູ້ນ້ອຍແທ້ຊະ? ອ້າຍຄືຜູ້ນ້ອຍແທ້ ຄືຜູ້ນ້ອຍກວ່າໝູ່. ເພິ່ນເປັນຫຍັງນີ້ຄື ຮະ ເພິ່ນເປັນ ເພິ່ນນັ້ນບໍ່? ເມືອ ໂອ້ ຜູ້ນີ້ເປັນອ້າຍ ຈັກປີແລ້ວເຈົ້າຫະ? ຮະ? ຮອດແລ້ວ 10 ປີ. 10 ປີ ປະມານ 10 ປີເນາະ. ອັນນີ້ນະ ກຳລັງປຸກຢູ່ໃໝ່ນີ້ບໍ່ ເຮືອນຊານເຈົ້ານີ້ບໍ່? ກຳລັງມາຢູ່ໃໝ່ນີ້ບໍ່ນີ້ນະ? ຢູ່ແຕ່ເຫິງປານໃດ? ເພິ່ນບໍ່ຮູ້ຈັກເນາະ. ຖາມເພິ່ນກໍບໍ່ຮູ້ຈັກພີ່ນ້ອງເອີຍ. ໂອ້ ເຂົ້າເພິ່ນກໍພີ່ນ້ອງເອີຍເນາະ ເຂົ້າໄຮ່ບໍ່ນະ? ເຂົ້າໄຮ່. ແຕ່ກ່ອນນະ ເຈົ້າຢູ່ໃສແຕ່ກ່ອນນະ? ແຕ່ກ່ອນແຕ່ບ້ານສະນ້ອຍຫັ້ນແຫຼະ. ບ້ານສະນ້ອຍ. ແລ້ວມື້ນີ້ລາວຄືມາຍ້າຍມາຢູ່ນີ້ຄັບ? ເພິ່ນມາຢູ່ໃໝ່ບໍ່? ຢູ່ໄດ້ຈັກມື້ຈັກເດືອນແລ້ວຢູ່ນີ້? ດົນເຕີບບໍ່? ເພິ່ນມາຢູ່ນີ້ດົນເຕີບແລ້ວບໍ່? ບໍ່ຮູ້. ອໍ ນີ້ແຫຼະ ລູກຜົວເຈົ້ານະ ເພິ່ນໄປເຮັດວຽກເນາະ ເພິ່ນໄປຫາໄມ້ອັນ ໄມ້ກັນພອຍ. ເຈົ້າຟັງຂ້ອຍບໍ່ຮູ້ເລື່ອງບໍ່? ຟັງບໍ່ຮູ້ບໍ່? ເຮົາຮູ້. ບໍ່ຮູ້ບໍ່? ມັນຕ້ອງມີຜູ້ແປ ຜູ້ ຕໍ່ໄປບ້ານ ອັນນີ້ຈະປົງນີ້ເຕົ້ານະ ຈະປົງຫັ້ນນະນ້ອງ. ພາກັນເຮັດງານຫຍັງເກາະແຕ່ລະມື້? ພາກັນເຮັດວຽກເຮັດງານຫຍັງເກາະນີ້? ຮະ? ພາກັນເຮັດວຽກເຮັດງານຫຍັງແຕ່ລະມື້? ບໍ່ໄດ້ເຮັດຫຍັງບໍ່? ຫາຢູ່ຫາກິນໄປເນາະ ມີແຕ່ລູກຜົວແລ້ວຢູ່ຫາເນາະ. ອັນນັ້ນສອບເຂົ້າບໍ່ຊະນະ? ເຂົ້າບໍ່? ເຂົ້າໄຮ່ບໍ່ ຄືເຂົ້າຫຍັງ? ຊື້ ເຂົ້າຊື້ບໍ່? ສ່ວນຫຼາຍຫາເງິນຊື້ເຂົ້າໄວ້. ພີ່ນ້ອງ ພາກັນຢູ່ກັນເຊົາແບບຊີ້ເນາະ ເບິ່ງແດ່ ເຄື່ອງເສື້ອຜ້າໜ້າແພເພິ່ນນະ. ແຕ່ເວລາຝົນຕົກຝົນລິນມານີ້ ໂອ້ຍ ບໍ່ໄດ້ເລີຍເນາະ ແບບຊ່ວງຍາມຝົນນີ້. ບໍ່ ແຕ່ກ່ອນນະ ເຈົ້າກໍບໍ່ໄດ້ມີເຮືອນຢູ່ບໍ່? ບໍ່ມີ ບໍ່ມີດົງຢູ່ແຕ່ກີ້ນະ. ແຕ່ກ່ອນກໍຢູ່ແບບນີ້ບໍ່? ໂອ້ ແຕ່ກ່ອນນີ້ກໍຢູ່ແບບຊີ້. ອັນນີ້ປຸກຂຶ້ນມາໃໝ່ບໍ່ນີ້? ປຸກໃໝ່. ໄດ້ຈັກມື້ ໄດ້ຈັກເດືອນແລ້ວ? ດົນເຕີບແລ້ວບໍ່ປຸກຫຼັງນີ້? ຂຶ້ນນະ. ໂດຍ ໄດ້ຈັກເດືອນແລ້ວ? ປະມານ 5 ເດືອນແລ້ວ. ຢູ່ນີ້ 5 ເດືອນແລ້ວ. ຫ້າ. ອໍ ມາຢູ່ພັກເຊົາຢູ່ນີ້ 5 ເດືອນແລ້ວເນາະ. ອັນນີ້ດິນໃຜທີ່ວ່າເຈົ້າຢູ່ນີ້ ນະ? ດິນໃຜຫຳ? ນີ້ ບໍ່ແມ່ນດິນເຈົ້າບໍ່? ບໍ່ແມ່ນ. ມາຂໍຢູ່ບໍ່ນີ້ນະ? ມາຂໍຢູ່. ໝ່ອງເຈົ້າຢູ່ປັດຈຸບັນແຕ່ກີ້ໄດ້ໃສ? ໝ່ອງເຈົ້າຢູ່ແຕ່ກ່ອນຫັ້ນນະ ເປັນຫຍັງຄືໄດ້ຍ້າຍມາຢູ່ນີ້? ກະນຳໄປ. ຮະ ເພິ່ນບໍ່ໃຫ້ຢູ່ບໍ່ ຫຼືວ່າແນວໃດ? ເຮົາບໍ່ຮູ້ເຮົາ. ພີ່ນ້ອງເອີຍເນາະ. ມື້ນີ້ຜູ້ໃດຟັງບ່າວຮູ້ເລີຍບໍ່ຕອນນີ້? ຄົນໃດຟັງຮູ້ແດ່? ພີ່ນ້ອງເອີຍເນາະ ເພິ່ນຟັງເຮົາບໍ່ຄ່ອຍຮູ້ເລື່ອງປານໃດ. ເອີຍ ຊິເວົ້າແນວໃດເດ້ ສະບາດນີ້ເນາະ ຈັກຊິຖາມແນວໃດເນາະ. ນອນຢູ່ນີ້ເນາະ ກັບລູກກັບເຕົ້າແຕ່ລະມື້ເນາະ. ນອນຢູ່ນີ້ເລີຍ. ອໍ ພີ່ນ້ອງເອີຍ ພາກັນຢູ່ກັນນອນຢູ່ນີ້ເລີຍ. ເສື້ອຜ້າໜ້າແພເພິ່ນກໍຢູ່ນີ້ ພີ່ນ້ອງເອີຍ. ພາກັນຫາຢູ່ຫາກິນແນວໃດຊະ ແຕ່ລະມື້ແຕ່ລະວັນ ເຮັດວຽກເຮັດງານແບບໃດ? ຫຍັງ? ໂອ້ຍເນາະ ເພິ່ນກໍເວົ້ານຳບໍ່ແຊນບໍ່ເປັນລະບາດນີ້ ພີ່ນ້ອງ ຈັກເຮົາຊິເວົ້າແນວໃດເນາະ. ຄ່ຳບໍ່ພໍ່ເຈົ້າມາ? ຄ່ຳບໍ່? ບໍ່ຄ່ຳ. ເຈົ້າຟັງວ່າຮູ້ບໍ່? ບໍ່ຮູ້ປານໃດ. ເອົາ ຄືຕອບໄດ້ຊັ້ນນະ. ຜົມເຈົ້ານະ ເຈົ້າຕັ້ງຕັດແບບນີ້ບໍ່? ບໍ່ມີ ນີ້. ເປັນຫຍັງ? ຄັນບໍ່? ຄັນ. ຄັນແລ້ວມັນຫຼົ່ນ. ໂອ້ ມັນຫຼົ່ນເອງເລີຍນີ້ນະ. ທາງໄປມັນກຶດຊັກໄດ້ນຳ. ອັນຕາເພິ່ນເປັນຫຍັງຊັ້ນນີ້? ຕາ ອັນນີ້ ເພິ່ນເປັນຫຍັງ? ເປັນຫຍັງຕາ? ຫາລູກເຈົ້າເວີຍ ຊ່ຳນີ້. ແຕ່ຍັງນ້ອຍບໍ່? ນ້ອຍ. ແຕ່ຍັງນ້ອຍນະ. ເປັນແຕ່ນ້ອງນ້ອຍພຸ້ນ. ໂອ້ ຜູ້ນີ້ຜູ້ຍິງບໍ່ນີ້? ຜູ້ຍິງ ຜູ້ນີ້ເດ້? ຜູ້ຍິງ. ຜູ້ຍິງຄືກັນອີກ. ຜູ້ຍິງກໍຕັດຜົມໄປຊິ. ຜູ້ນີ້ກໍຜູ້ຍິງ. ຜູ້ຍິງເບິດສີ່ເລີຍບໍ່ນີ້? ເອົ້າ ນຶກວ່າຜູ້ຊາຍ. ໂອ້ຍ ພີ່ນ້ອງເອີຍ ມື້ນີ້ຊົງຜົມເພິ່ນນະເນາະ. ແລ້ວໃຜຊື່ ຜູ້ນີ້ວ່າຊື່ວ່າຈັ່ງໃດຜູ້ນີ້? ຊື່ນີ້? ໂດຍ ນ້ອມ. ຜູ້ນີ້ເດ້? ຈັນ. ຈັນ. ຮັກ. ຮັກ. ຈ້ອຍ. ຈ້ອຍ. ນ້ອມ. ຈັນ. ຮັກ. ຈ້ອຍ. ຈ້ອຍເນາະ. ເອີຍ ມັນກໍຈະຍາກແດ່ພີ່ນ້ອງເນາະ ເພິ່ນບໍ່ມີຜູ້ເວົ້າຜູ້ວ່າ ເພິ່ນຮູ້ຈັກນຳຫັ້ນນະ. ເດັກນ້ອຍກໍຫຼາຍຄົນຢູ່ແຫຼະພີ່ນ້ອງເອີຍ ລູກຫຼາຍຄົນ ລູກຫ້າຄົນເນາະ. ຫ້າ. ລູກຫ້າຄົນມາອາໄສຢູ່ນີ້ພີ່ນ້ອງເອີຍ. ໂທ້ ພາກັນຫາຢູ່ຫາກິນແບບ ຕົ້ມຫຍັງຊະນີ້? ຕົ້ມຫຍັງ? ເອົາຜັກ. ຕົ້ມຜັກບໍ່ນີ້ນະ? ມີຫຍັງກິນກັບເຂົ້າມື້ນີ້? ກິນແລ້ວບໍ່ກັບເຂົ້າ? ເຂົ້າ. ໂອ້ຍ ກິນເຂົ້າກັບຫຍັງມື້ນີ້? ເຮົາກິນກັບຜັກ. ກິນກັບຜັກ. ຜັກກູດ. ຜັກກູດ. ນີ້ເຂົ້າເພິ່ນນະພີ່ນ້ອງເນາະ. ຫາເງິນຊື້ເຂົ້າແຕ່ລະມື້ເນາະ. ແພງບໍ່ເຂົ້າໂລ? ເຂົ້ານີ້? ໂດຍ ແພງບໍ່? ແພງເວີ. ເທົ່າໃດ? ໂລເທົ່າໃດ? 500,000. ສອບໜຶ່ງບໍ່? ສອບໜຶ່ງ 500,000. ອໍ ສອບໜຶ່ງ 500,000. ໂອ້ຍ ພີ່ນ້ອງເອີຍ ຈັກຊິຖາມ. ໝ່ອງຢູ່ໝ່ອງເຊົາເພິ່ນກະນີ້ແຫຼະພີ່ນ້ອງເອີຍເນາະ ເພິ່ນກຳລັງເຮັດໃໝ່. ໂອ້ ປີ້ງປູປີ້ງປາເພິ່ນກະນີ້ ປີ້ງປາ. ໂອ້ ໂທ້ ເອົາຜ້າຕາງມຸງບາດ ຄືຍາມນີ້ຍັງບໍ່ຢູ່ໄດ້ເນາະ ຍາມຝົນນີ້ຊິຢູ່ຈັ່ງໃດບາດນີ້? ຍາມຝົນນີ້ອຸກເລີຍເດ້ນີ້ເນາະ. ຕ້ອງເຮັດໃໝ່ ເຮັດເຮືອນໃໝ່. ຫັ້ນນະ ບໍ່ມີເງິນເຮັດ. ບໍ່ມີເງິນເຮັດ. ໂດຍ ເບິ່ງ ດຽວວ່າຊິເອົາອັນຂະໜົມມາຕ້ອນເດັກນ້ອຍກ່ອນເດີ. ໄປເອົາຂະໜົມມາຕ້ອນເດັກນ້ອຍກ່ອນເດີ. ໂດຍ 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 ຢູ່ນີ້ຖ້າເດີ. ພີ່ນ້ອງເອີຍ ພີ່ນ້ອງເອີຍເນາະ ອັນນີ້ກໍຈະເປັນກະຕົບເພິ່ນກໍ ໂທ້ ຖືວ່າສຸດເຕີບຢູ່ເດ້ພີ່ນ້ອງເອີຍເນາະ. ນີ້ ອັນນີ້ຈະເປັນ ອັນນີ້ຈະເປັນຢູ່ເບື້ອງດັງເລີຍພີ່ນ້ອງເດີເນາະ ຢູ່ທາງຫຼັງນີ້ເພິ່ນ ນີ້ກະຕ໊ອບເພິ່ນນີ້ ຖືວ່າສຸດດີໆເນາະ. ພໍດີວ່າທາງເຮົາກະ ເຄີຍຜ່ານມາທາງນີ້ພີ່ນ້ອງເນາະ ກໍພໍດີເຫັນແວບໆ ແລ້ວກໍເລີຍເຂົ້າມາຖາມໄຖ່ເພິ່ນ ຄອບຄົວເພິ່ນວ່າເປັນຢູ່ຈັ່ງໃດ ກິນຢູ່ຈັ່ງໃດເນາະ ມາຖາມໄຖ່ຄອບຄົວເພິ່ນທຸກຍາກແບບໃດ ແຕ່ເພິ່ນກະເວົ້າກັບເຮົາບໍ່ຄ່ອຍຮູ້ປານໃດ ແຕ່ວ່າກໍຄືຊິບໍ່ມີຫັ້ນແຫຼະພີ່ນ້ອງ ເພິ່ນຈັ່ງໄດ້ມາຢູ່ແບບນີ້ເນາະ ຖ້າວ່າຄົນມີນີ້ຄືຊິບໍ່ມາຢູ່ແບບນີ້ແນ່ນອນພີ່ນ້ອງເອີຍເນາະ. ນີ້ແຫຼະ ໝ່ອງຢູ່ໝ່ອງເຊົາເພິ່ນກໍປະມານນີ້ແຫຼະ. ຖືວ່າໜັກໜ່ວງພໍສົມຄວນເຕີບພຸ້ນ ຖ້າວ່າຍາມຟ້າຍາມຝົນນີ້ ບໍ່ແຮງໄດ໋ພີ່ນ້ອງເອີຍເນາະ. ໂອ້ ເປັດນ້ອຍເພິ່ນ ໂທ້ ໃຫ້ທາງບ່າວຈິດເອົານົມມາໃຫ້ພີ່ນ້ອງເອີຍເນາະ. ສະບາຍດີເດີບ່າວຈິດເດີ. ໂດຍ ເອົາໃຫ້ທາງເອື້ອຍເພິ່ນເນາະ. ຢູ່ກັບໃຜນີ້ຮະ? ເອົ້າ ນົມ. ສະບາຍດີ ສະບາຍດີ. ເອົາ ບໍ່ຄ່ອຍເວົ້າບໍ່? ພີ່ນ້ອງເອີຍ ຄືເວົ້າແຫຼະພີ່ນ້ອງເອີຍເນາະ ບ່າວຈິດ. ໂອ້ ເພິ່ນກໍຜູກແຄ່ນີ້ເລີຍເນາະ. ກຸບໆ ໄວ້ຮັບ. ເຈ້ ລາວ ເພິ່ນຟັງເຮົາບໍ່ຄ່ອຍຮູ້ປານໃດພີ່ນ້ອງເອີຍເນາະ. ແມ່ນບໍ່? ເພິ່ນຟັງເຮົາບໍ່ຄ່ອຍຮູ້ປານໃດ ແຕ່ວ່າມັນຕ້ອງມີຜູ້ມາຖາມມາແປໃຫ້ເຮົາ ແຕ່ວ່າລາວບໍ່ຄ່ອຍຮູ້. ແຕ່ວ່າເບິ່ງແລ້ວກໍຄືຊິບໍ່ມີຫັ້ນແຫຼະເນາະ. ເພິ່ນຍັງມາຢູ່ແບບຊີ້ນະ ມາຢູ່ມາເຊົາແບບຊີ້. ໂອ້ ໂທ້ ໂອ້ ແນ່ໝ່ອງຢູ່ໝ່ອງນອນເພິ່ນນະ ບ່າວຈິດເນາະ ສຸດອີ່ຫຼີຈັ່ງວ່າ. ເອົາ ມີແຕ່ຈັ່ງຊັ້ນແຫຼະພີ່ນ້ອງ ເຮົາກໍຖາມໄຖ່ເພິ່ນຫຼາຍເຕີບແລ້ວເນາະ ບາງສິ່ງບາງຢ່າງກະຍັງບໍ່ເຂົ້າໃຈກັນປານໃດ ແຕ່ເຮົາຕ້ອງໃຫ້ມີຜູ້ມາແປໃຫ້ນະ ຕ້ອງຖາມເພິ່ນ. ເຮົາກໍບໍ່ມີຫຍັງ ມື້ນີ້ກໍມີກະຕົ້ມຂະໜົມມາຝາກມາຕ້ອນທາງນ້ອງໆເພິ່ນ ແລ້ວກະກັບອັນ ຊິເອົາເງິນໃຫ້ເນາະ. ອັນເອື້ອຍ ອັນ ຂໍອະນຸຍາດເອົາ ນັ່ງງາມໆ ນັ່ງງາມໆ ນັ່ງໃໝ່ ຕະກູໃໝ່ ຕະກູ ເອົາເງິນໃຫ້ເດີ. ໂດຍ ໂດຍ ນົບມືເອົາ ນົບມືເອົາຊິ ແສນໜຶ່ງເດີ ບໍ່ໄດ້ຊື້ເຂົ້າຊື້ນ້ຳ ຊື້ນ້ຳຊື້ໃນກິນພີ່ນ້ອງເອີຍເນາະ. ກະເປັນເງິນຂອງທາງໄອວີເນາະ ມີແຕ່ເຮົາຊິເອົາໄວ້ຊ່ອຍເຫຼືອເບື້ອງຕົ້ນແບບນີ້ພີ່ນ້ອງເອີຍ ແບບວ່າເຮົາໄປແຕ່ລະເຂດແຕ່ລະໝ່ອງກະພໍໄດ້ເອົາໃຫ້ເພິ່ນກ່ອນຊີ້ນະ ພໍໄດ້ຊື້ນ້ຳຊື້ໃນກິນໃນເບື້ອງຕົ້ນເນາະ. ພີ່ນ້ອງເອີຍ ກະເພິ່ນກະຄຸຍບໍ່ຄ່ອຍຮູ້ປານໃດ ບໍ່ຄ່ອຍຮູ້ປານໃດ ແຕ່ວ່າກະເຫັນແລ້ວກະອີ່ຕົນເພິ່ນຢູ່ໃດ ລູກຫຼາຍ ລູກຫ້າຄົນ ລູກຫ້າຄົນ ແຕ່ຜູ້ນີ້ເປັນລູກກົກນີ້ ແລ້ວກະມີລູກຜູ້ຍິງຄົນໜຶ່ງ ແຕ່ວ່າເພິ່ນບໍ່ເຂົ້າກ້ອງນຳ ພີ່ນ້ອງ ປະມານນັ້ນເນາະ. ຂ້ອຍຊິລະວັງເດີ ກ້ອງຂ້ອຍເດີ ອັນຕະລາຍທີ່ສຸດເນາະ ມັນໄວ້ໃສ່ກາງເກງພີ່ນ້ອງ. ໄປຊະ ດຽວຈັ່ງຊັ້ນແຫຼະເດີເນາະ ບ່າວຈິດ ຂອບໃຈຫຼາຍໆ ເຈົ້າກໍເຂົ້າມາຖາມໄຖ່ເພິ່ນເອົາເນາະ. ປັນໝູ່ກິນນຳເດີ ຫາມເດີ ຂະໜົມເດີ ປັນໝູ່ກິນນຳເດີ ແບ່ງໝູ່ກິນນຳເດີ. ໃນຄອບຄົວເຈົ້ານີ້ຂາດແຄນເລື່ອງຫຍັງ? ທຸກຍາກເລື່ອງຫຍັງ? ລອງເວົ້າເບິ່ງດູ. ຮະ? ເຮົາບໍ່ຮູ້. ຄອບຄົວເຈົ້ານີ້ຂາດແຄນເລື່ອງຫຍັງ? ທຸກຍາກລຳບາກແບບໃດ? ເຮົາມີ. ບໍ່ມີ. ທຸກຍາກ. ຂາດແຄນ. ເຮືອນຊານຢູ່. ເອີຍ ພີ່ນ້ອງເອີຍເນາະ ຂໍອະໄພນຳເດີພີ່ນ້ອງ ເພິ່ນຄືເພິ່ນບໍ່ຟັງບໍ່ເຂົ້າໃຈເນາະ. ສູບຢາອີກບໍ່ນີ້? ສູບຢາຫຍັງນະ? ໃບຫຍັງອັນນີ້ນະ? ໃບຢາເລີຍ. ນີ້ແຫຼະພີ່ນ້ອງເອີຍເນາະ ອັນນີ້ກໍຈະເປັນວິຖີຊີວິດຂອງຄົນບ້ານເພິ່ນ. ໂອ້ຍເນາະ ຂອບຄຸນຜູ້ໃຫຍ່ທີ່ວ່າເພິ່ນເອົາເງິນໃຫ້ນະ ຂອບຄຸນຫຼາຍໆເດີ. ໂດຍ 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 ເອົາ ໂອເຄ ໄປເລີຍເດີ. ພີ່ນ້ອງເອີຍ ເພິ່ນບໍ່ຮູ້ເຮົາໄດ໋ພີ່ນ້ອງເອີຍເນາະ ບໍ່ແມ່ນເພິ່ນບໍ່ຮູ້ອັນນັ້ນເຮົາ ເຮົາຖາມຫຍັງເພິ່ນໄປກໍເພິ່ນບໍ່ຄ່ອຍຮູ້ເນາະ ຂໍອະໄພນຳຫຼາຍໆເດີພີ່ນ້ອງເດີ. ເອົາ ຈ້າ ພີ່ນ້ອງເນາະ ໂອເຄເດີພີ່ນ້ອງເດີເນາະ. ສຳລັບຄອບຄົວນີ້ກໍຄືຊິທຸກຍາກຂາດແຄນຫຼາຍເຕີບຢູ່ພີ່ນ້ອງເນາະ ເພິ່ນຈັ່ງໄດ້ມາຢູ່ມາເຊົາແບບນີ້ເນາະ. ດຽວເຮົາກໍຊິຂໍຕົວຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍເນາະ. ກໍຊິແລ້ວ ດຽວຊິໃຫ້ເບິ່ງບັນຍາກາດໝູ່ບ້ານນຳກັນເດີເນາະ. ເພິ່ນກໍຢູ່ບໍ່ໄດ້ໄກຈາກ ໝູ່ບ້ານດອກພີ່ນ້ອງ ກໍຢູ່ນີ້ແຫຼະ ຂອບເຂດນີ້ແຫຼະເນາະ. ນີ້ ຄົນກໍຫຼາຍພໍສົມຄວນຢູ່ນີ້ ເພາະວ່າໝູ່ບ້ານນີ້ນະ ທາງໝໍແສງເຄີຍມາແຈກເຄື່ອງຢູ່ເທື່ອໜຶ່ງເນາະ. ນີ້ພີ່ນ້ອງເອີຍ ໂທ້ ເນາະ ນີ້ປະມານນີ້ແຫຼະພີ່ນ້ອງເອີຍ ໝູ່ບ້ານເພິ່ນນີ້ແຫຼະພີ່ນ້ອງເອີຍເນາະ. ບັນຍາກາດໃນໝູ່ບ້ານເພິ່ນກໍປະມານນີ້ເດີພີ່ນ້ອງເດີເນາະ. ກໍສຳລັບຄລິບນີ້ກໍຈະຂໍຕົວໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກໍຂໍໂທດຂໍອະໄພເນາະ. ກໍສຳລັບຄລິບນີ້ລຳລາໄປກ່ອນພີ່ນ້ອງ ຖ້າມີຫຍັງກໍຈັ່ງຊິອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ. ເອົາ ລຳລາໄປກ່ອນເດີພີ່ນ້ອງເດີ ສະບາຍດີພີ່ນ້ອງເອີຍ.